ກຳລັງລໍຖ້າໂຊເຟີ ໂຊເຟີຈັກປາລີນອນຢູ່ໃສບໍ່ ຕື່ນແຕ່ເຊົ້າພຸ້ນຕິບໍ່ນີ້. ມີແຂກລໍຖ້າຢູ່ນີ້. ຂາສັ້ນເອົາຂາຍນຳແດ່. ສະບາຍດີ ສະບາຍດີ. ມາຕະຫຼາດໃດເນາະ? ມິນິໂຊຕາ ມິນິໂຊຕາ. ໂອ້ ມີແຕ່ຄົນມາອາເມລິກາພຸ້ນນີ້ເດ້. ເທນເນຊີ ເທນເນຊີ. ອັນຍາລຸງເດ້ຢູ່ໃສ? ເທນເນຊີ. ເພິ່ນນີ້ບໍ່ບອກກັນໄດ້ເດ້ເນາະ ຢູ່ປາກຊັນຫວາ. ເພິ່ນນີ້ບໍ່ບອກກັນໄດ້ເດ້ເນາະ. ເອົາ ຍາເກດແກ້ວ ຍາເກດແກ້ວຈາກຮາວາຍ ຄອນເນຕິຄັດ ຄອນເນຕິຄັດ. ຍິນດີຮູ້ຈັກເບິດທຸກຄົນເດີ ຍິນດີຮູ້ຈັກເບິດທຸກຄົນ. ເອົາ ກຳລັງລໍຖ້າຂຶ້ນລົດບັສຕອນນີ້ນະ. ດຽວນີ້ລົດບັສເຮົາກໍມາສົ່ງຢູ່ສະຖານີ ແລ້ວບ່ອນເຮົາຈອດລົດແລ້ວ ແລ້ວມື້ແລງນີ້ກໍຊິໄດ້ເຂົ້າມາອີກເທື່ອໜຶ່ງເນາະ. ມີພີ່ນ້ອງຫຼາຍໜ້າຫຼາຍຕາເດີ. ສະບາຍດີ ສະບາຍດີ. ພໍ້ກັນນີ້ແຫຼະ ທ່ານເກດແກ້ວເຮົານະ. ຢູ່ໃນທີມດຽວກັນ. ວ້າ ເກດແກ້ວຂີ່ຄັນດຽວກັນນະເນາະ ຄັນແຟນ. ລົງ ລົດດຽວ. ຫຼັງຈາກທີ່ວ່າສິ້ນສຸດພາລະກິດມື້ນີ້ແລ້ວ ກະ 6 ໂມງ ເຮົາໄດ້ມາຕຸ້ມກັນນີ້. ຍັງ ເອົາໄປໃສ? ໄປນຳພໍ່ນ້ອງບໍ? ໄປທາງໃດລະ? ໄປກິນກາເຟ ແລ້ວກໍໄປກິນເຂົ້າສວນ. ໂອ້ 6 ໂມງແລງພຸ້ນໄດ້ຄ່ອຍກັບມາ. ໄດ້ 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 ໄປແລ້ວເນາະ. ຫາຜູ້ໜຶ່ງກ່ອນ ຢູ່ໃສ? ປະຊຸມກັນຢູ່ໃສ? ຢູ່ນີ້ລະ ວ່າຊິເອີ້ນຫາ. ໂອເຄ ໂອເຄ ບອກແຝງແລ້ວຫວາ? ບອກອ້າຍແຝງແລ້ວ. ໂອເຄ ເຮົາມາ ແຝງກໍໄປ. ໄປ ໄປ ໄປນຳກັນ. ແລ້ວກໍໄດ້ຖ້າໂຊເຟີກ່ອນ. ຖ້າໂຊເຟີ ແລ້ວມັນໃຈຮ້າຍຈິງເລີຍ. ນີ້ FC ເຮົາເດີ FC ມາຈາກອາເມລິກາ. ສະບາຍດີ ສະບາຍດີ. ມາແຕ່ລັດໃດເນາະ? ຢູ່ລັດໃດເນາະ? ມາແຕ່ລັດເທັກຊັສ. ລັດເທັກຊັສ ລະຫວ່າງດາລັສ ຟອດເວີດເດີ. ໂອ້ ຍິນດີໄດ້ຮູ້ຈັກກັບອ້າຍຕຸ້ຍເດີ. ຂອບໃຈຫຼາຍໆ ຂອບໃຈຫຼາຍໆ. ໂອ້ຍ ໄດ້ມາເຈີ FC ຢູ່ນີ້. ອັນພວກອັນທີມອັນເວີກຂອງເຈົ້າຫັ້ນ. ແມ່ນລະ ສາມສີ່ຄົນ ສາມສີ່ຄົນຢູ່ນຳກັນນີ້ແຫຼະ. ໂອ້ຍ ດີໃຈ. ແຕ່ເຂົາເຈົ້າບໍ່ໄດ້ມາຮ່ວມມື້ນີ້ນະ ເຂົາເຈົ້າບໍ່ໄດ້ມາຮ່ວມນຳເຮົາ. ບໍ່ໄດ້ຊວນເຂົາເຈົ້າບໍ? ຊວນ ເຄີຍເວົ້າຢູ່ ແຕ່ວ່າເຂົາເຈົ້າມີທຸລະໄປທາງອື່ນຫັ້ນນະ. ພວກເອື້ອຍທອງບໍ? ເອື້ອຍທອງ ເອື້ອຍທອງມາຈາກຝຣັ່ງ. ວັນທີ 10 ລາວເມືອ. ບໍ? ເຮົາກໍເຈີຫຼາຍໆເດ້ ອັນ FC ມາຈາກຝຣັ່ງນະ ເຂົາເຈົ້າກໍມາຄອດ ຄືເຈົ້າຄອດເຮົາແຫຼະ. ອັນນີ້ແມ່ນແລ້ວ ອັນນີ້ແມ່ນອ້າຍຕຸ້ຍ. ໂອ້ຍ ດີໃຈ ດີໃຈ ດີໃຈ. ເຫັນຢູ່ອະນຸສາວະລີ ແລ້ວກໍໄປບ່ອນກິນເຂົ້າຢູ່ອັນນ່າ ມຸນດາໄນເນາະ. ແມ່ນ ແມ່ນແຕ່ມຸນດາໄນ. ເຫັນໃນເບິ່ງຄລິບ ເຂົາເຈົ້າກໍຂວດເອົາໂລດ. ໄດ້ເບິ່ງຄລິບເຈົ້າຕະຫຼອດຢູ່. ເຈົ້າ ຂອບໃຈທີ່ຕິດຕາມ. ອັນນ່າ ດຽວອັນວ່າຊິຖາມ ອັນນ່າ ຍັງດົນບໍ່ ຊິໄດ້ເມືອນີ້? ຍັງກັບບໍ່? ວັນທີ 9 ວັນທີ 9 ວັນທີ 10 ແລ້ວບັດນີ້. ໂອ້ 9 ຊິມານີ້ເນາະ. 9 ຊິມານີ້. ອໍ ມາເລື້ອຍຢູ່ບໍ່ ມາເມືອງລາວນີ້? ວ້າ ມາເລື້ອຍຢູ່ໄດ໋ ປີນີ້ສອງເທື່ອແລ້ວເດ້. ປີນີ້ສອງເທື່ອແລ້ວເນາະ. ສອງເທື່ອແລ້ວ. ເປັນຈັ່ງໃດມາເມືອງລາວ ມ່ວນຊື່ນບໍ່? ໂອ້ຍ ບໍ່ຊັ້ນຊິສອງເທື່ອວ່າມາ. ຕິດໃຈອາຫານການກິນແດ່ເນາະ ແລ້ວກໍແຫຼ່ງທ່ອງທ່ຽວກໍຫຼາຍຂຶ້ນແດ່ ຢູ່ບ້ານເຮົານະ. ແມ່ນ ບ້ານເກີດເມືອງນອນເຮົາເດ້ເນາະ. ບໍ່ຢາກອັນທີ່ມາຣີທາຍເມັນຢູ່ເມືອງລາວບໍ່? ກໍແຜນກໍວ່າຈັ່ງຊັ້ນແຫຼະ ເນາະ. ປະ ເຮົາກໍປີໃດ ຢູ່ພີ້ແຫຼະໄດ້ບັດນີ້ນະ ຍ້າຍມາຢູ່ພີ້ແລ້ວ. ແຕ່ກີ້ກໍຢູ່ພາກຊັນນີ້ ພາກຊັນ ພໍດີພີ່ນ້ອງມາຢາມຫຼາຍຄົນ ກໍເລີຍວ່າຕັດສິນໃຈອອກ ບໍ່ແມ່ນອອກແລ້ວ ແຕ່ວ່າປ່ອຍເຂົາເຈົ້າເຊົ່າ ແລ້ວເຮົາກໍໄປຊື້ບ້ານໃໝ່ນະ ຊື້ບ້ານໃໝ່ຢູ່ໜອງໄຮ. ຖ້າວ່ານ້າສາວທີ່ວ່າສົນໃຈ ທີ່ວ່າຢາກມີບ້ານມີຊ່ອງຢູ່ເມືອງລາວນະ ຕິດຕາມເຮົາກໍໄດ້. ອີກຢ່າງໜຶ່ງ ຖ້າວ່າຄົນລາວເຮົາເຊື້ອຊາດເມກາ ວ່າຊິສັນຊາດໃດກໍຢ່າ ແຕ່ວ່າເຊື້ອຊາດລາວສັນຊາດເນາະ ມີສັນຊາດ ເພິ່ນອະນຸມັດໃຫ້ເຮົາເດີ ທຸກຄົນທີ່ວ່າເພິ່ນໃຫ້ວີຊາເຮົາ 2 ປີ. ຖ້າຜູ້ໃດສົນໃຈຫັ້ນນະ ຫຼືວ່າບໍ່ຮູ້ນະ ຕິດຕໍ່ເຮົາກໍໄດ້. ເຈົ້າ ເຮົາພາໄປກໍໄດ້ ເຮົາອາສາກໍໄດ້. ເຈົ້າ ເຈົ້າ ເຈົ້າ. ດີ ແຕ່ວ່າ ໂອ້ ດີໃຈ ບອກ ເຈົ້າ. ບອກຕໍ່ໆກັນໄປ. ເຈົ້າ. ຖ້າວ່າໃຜຢາກໄດ້ວີຊາ 2 ປີນະ. ເຈົ້າ. ເຮົາຈ່າຍແຕ່ແສນໜຶ່ງສອງແສນເທົ່ານັ້ນແຫຼະ ຄ່າຟອມເຂົາເຈົ້າ. ເຈົ້າ. ປະມານ 3 ອາທິດກໍໄດ້ແລ້ວ. ເຈົ້າ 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 ເຈົ້າ. ໂອ້ຍ ດີໃຈ ດີໃຈ. ໂດຍ ໂດຍ. ເອົາ ໂດຍ ອັນນັ້ນເດີ ອັນແຊ ອັນນັ້ນລະຢາກອັນຕິດຕໍ່ຫາເນາະ. ໄດ້. ອັນມີແຕ່ ອັນນ່າ ເບີໂທຫວາ? ເອົາເລີຍ ເກັບ ຈົດເອົາກັນເລີຍ. ເບິ່ງ ຊິຕີໃສ່ລາວຊະ ຜູ້ດຽວລົງ. ໂຕນີ້ລະມີອັນນັ້ນຢູ່. ເຈົ້າກົດເອົາເບີເຮົາແລ້ວ ເຈົ້າອັນນ່າ ໂທເຂົ້າມາເລີຍໂລດ ຕິດຕໍ່ໄດ້. ຊິໂທເຂົ້າ ເອົາເບີໃດ ເບີໃດ? 020 ກ່ອນ. 020. 5665. 5665. 1221. 1221. ແມ່ນແລ້ວ. ອັນນີ້ເບີ WhatsApp ເບີໂທ ເບີຫຍັງກໍໄດ້. ນີ້ເດີ ໂທຫາລະເດີ. ໂທໂລດ ໂທໂລດ. ມາແລ້ວ ມາແລ້ວ ເຫັນແລ້ວ ມາແລ້ວ ເຫັນແລ້ວ ເຫັນແລ້ວ. ຈາກເທັກ ເນາະ. ບໍ່ເປັນຫຍັງ ຄັນຈະເອົາລົດໄປກໍໄປ. ເອົາໄປ ເຮົາກໍໄດ້ແລ່ນກັບມານີ້ຄືເກົ່າ ມາຈອດນີ້ຄືເກົ່າ. ບັດນີ້ກັບມາຢ້ານ ມີແຕ່ເອົາລົດຍ້າຍຈອດໝ່ອງນັ້ນລະ ເຮົາກໍເອົາຈອດຢູ່ນີ້ ເອົາຈອດໄວ້. ເອົາ ຫົວໜ້າທີມຄົນງາມນີ້ແມ່ນຄົນໄທລ່ອງຢູ່ບ້ານເຮົາເດີ. ແມ່ນຄົນແຖວລິງຊັນ ຢູ່ບ້ານລິງຊັນ ເປັນເຊື້ອສາຍລິງຊັນແຫຼະ. ເຮົາກໍບັນເປັນລ່ອງງຶມຄືກັນ ແຕ່ເພິ່ນອາໄສຢູ່ການາດາ ເປັນນຳທີມງານລົງມາວຽງຈັນນີ້ແຫຼະ ມາງານ 50 ປີ ຄົບຮອບ 50 ປີນີ້ແຫຼະ. ເຫັນແສງໂທຫາແລ້ວ ໄປຖ່າຍຢູ່ລົດເຂົາບໍ່ຈັກ ເຈົ້າບອກແລ້ວຫວາ? ເອົາ ຕອນນີ້ເຮົາໄດ້ມາຢູ່ບ້ານທ່າເຮືອ. ຕອນນີ້ຢູ່ບ້ານທ່າເຮືອ ບ້ານສວນ ເຂົາເຈົ້າເອີ້ນບ້ານສວນ ແຕ່ວ່າມັນເປັນຄ້າຍໆທີ່ວ່າ ປານພະລາຊະວັງພຸ້ນລະ. ເຮືອນນີ້ແມ່ນເຮືອນຂອງດັອກເຕີຄຳແສນເດີ. ຫຼັງຈາກທີ່ວ່າເຮົາອອກຈາກອັນເດີ່ນທາດຫຼວງແລ້ວ ເພິ່ນຕ້ອນຮັບທີ່ວ່າມາຊຸມແຊວກັນເລັກນ້ອຍຢູ່ໃນບ້ານເພິ່ນ. ນີ້ແມ່ນໜ້າບ້ານຂອງເຂົາເຈົ້າຈະເປັນຈັ່ງຊີ້ ງາມນຳຕົ້ນໄມ້ palm tree. ໄອ້ວົງ ໄອ້ວົງ ໄອ້ວົງ. ເອົາ ຖ່າຍກັບໄອ້ໂບ ເພິ່ນອອກມາຮັບແລ້ວ. ຖ່າຍຮ່ວມກັນ ຖ່າຍຮ່ວມກັນ. ເວົ້າຄົນເຕ້ຍ ຄົນເຕ້ຍດີນະ. ກໍຊິວ່າຄົນເຕ້ຍກໍບໍ່ໄດ້ນະ ກໍໄດ້ວ່າຄົນຫຼໍ່. ໂອ້ຍ ເອົາມາພີ້ ມາພີ້ ໄປໄດ້ໄໝ? ເອົາເລີຍ ຖ່າຍເລີຍ. ໄປຢືນທາງຫຼັງທ່ານແຊມ ໄປຢືນທາງຫຼັງທ່ານແຊມເຈົ້ານະ. ຄືບໍ່ມາ ຢ້ານຄົນວະ. ໜຶ່ງ ສອງ ສາມ ໜຶ່ງ ສອງ ໂອເຄ. ຂອບໃຈ ຂອບໃຈ ຂອບໃຈ. ໂອ້ ຕົ້ນແທ້ໄດ໋ເວີຍ ຂອງແທ້ ບໍ່ແມ່ນຂອງປອມເດ້. ໂອ້ຍ ນີ້ມັນຊິມີຂອງປອມ. ຕົ້ນແທ້ເດ້. ມີດອກເຈ້ຍເພິ່ນ ມີຕົ້ນສີຂາວ ດອກເຈ້ຍ ເອົາ ສີມ່ວງ ສີເພີໂພ ສີແດງ ຕົ້ນຕານນ້ອຍ. ລົດສາມຄັນລໍຖ້າ. ໂອ້ ຕົ້ນນີ້ເຮັດໄດ້ດີເວີຍ ເປັນຖານຢູ່ ເປັນຖານ ເປັນຖານ. ເຈົ້າ. ຫຼູຫຼາດີ ປະດັບໄດ້ດີ ມີແຕ່ເຕັມໄປດ້ວຍຕົ້ນໄມ້ ດອກໄມ້. ຕົ້ນພ້າວ ຕົ້ນຕານ ຄົບເມີດ ຕົ້ນພີລາ. ບັດນີ້ເຮົາຊິເຂົ້າໄປໃນກ່ອນບັດນີ້ນະ. ເຂົ້າໃນບ້ານເພິ່ນກ່ອນ.